ຍາກາດຍາມເຊົ້າຢູ່ເທິງເຂດພູດອຍພີ່ນ້ອງເອີຍ. ຈະບໍ່ຄ່ອຍ ຊ່ວງນີ້ຈະບໍ່ຄ່ອຍຢູ່ເຮືອນຢູ່ຊານປານໃດ. ຫຼັງ ຕອນນັ້ນມາຫາແມ່ເພິ່ນຢູ່ນີ້ ເຂົາເຈົ້າສານເອົາຜ້າກະແຕອັນນີ້ເຮັດ ເປັນບ່ອນປູກເຂົ້າເນາະ ຫຼືວ່າປູກເຂົ້າໄຮ່ ເຮືອນຂອງຊາວບ້ານ ຕອດເລີຍພີ່ນ້ອງເອີຍ ນີ້. ບັນຍາກາດຍາມເຊົ້າຢູ່ເທິງເຂດພູດອຍພີ່ນ້ອງເອີຍ. ຊາວບ້ານເຂົາເຈົ້າ ຊ່ວງຍາມນີ້ ຍາມເດືອນ 3 ເດືອນ 4 ເຂົາເຈົ້າຂຶ້ນໄປໄຮ່ໄປສວນເບິດນະ ໄປຮື້ໄຮ່. ອັນນີ້ຄືບ້ານພີ່ນ້ອງເພິ່ນທາງນີ້. ຈະບໍ່ຄ່ອຍມີຄົນອາໄສຢູ່. ດົນໆເທື່ອພີ່ນ້ອງເອີຍ ຈັ່ງໄດ້ມາ ຜ່ານມາທາງນີ້. ພຸ້ນແຫຼະ ເຂົາເຈົ້າຂຶ້ນໄປໄຮ່ໄປເທິງໄປ ໄຮ່ເຂົາເຈົ້າຂຶ້ນພູເນາະ ເພາະວ່າຊາວບ້ານເຂດນີ້ເຂົາເຈົ້າໃຊ້ຊີວິດແບບນີ້. ເຂົາເຈົ້າບໍ່ໄດ້ເຮັດໄຮ່ເຮັດນາຄືກັບທາງບ້ານເຮົານະ ເຂົາເຈົ້າເຮັດໄຮ່. ແຕ່ວ່າຊ່ວງນີ້ເຂົາເຈົ້າຈະບໍ່ຄ່ອຍຢູ່ເຮືອນຢູ່ຊານ ກໍປະມານນີ້ແຫຼະພີ່ນ້ອງ. ພຸ້ນແຫຼະ ຊຸດກ່ອນເຮົາເຄີຍແວ່ເຮືອນເອື້ອຍເພິ່ນຢູ່ນີ້ ຮ້ານເພິ່ນ ລາວຕັ້ງຮ້ານຄ້າຢູ່ນີ້. ເມື່ອກ່ອນນະມາກັບບ່າວຈິດບ່າວແສນ ໂອ້ຍ ພີ່ນ້ອງເອີຍ ຄັກ ເພິ່ນເຮັດນະ ເພິ່ນເຮັດອັນນີ້ ກະຕອບກະແຕັບເນາະ ເຂົາເຈົ້າເຮັດແບບສະໄໝເກົ່າສະໄໝກ່ອນນະ ຈະເຢັນດີ. ແຕ່ວ່າຫຼັງນີ້ນະ ຈະຖືກແດດຄັກໆນີ້ ຈະຮ້ອນອົບເອົາ. ຊິຍ່າງເຂົ້າໄປຖ່າຍຄືຊິບໍ່ເປັນຫຍັງຕິເນາະ. ບໍ່ມີຜູ້ຄົນຢູ່ພີ່ນ້ອງເອີຍ ເຫັນແຕ່ເປັດແຕ່ໄກ່. ເປີດ ຊ່ວງນີ້ຈະບໍ່ຄ່ອຍຢູ່ເຮືອນຢູ່ຊານປານໃດ. ຫຼັງນີ້ງາມ ເຂົາເຈົ້າເຮັດເນາະ. ຫຼັງນີ້ໜ້າຈະຄອກໄກ່ເພິ່ນເຮັດ. ໂອ້ ພີ່ນ້ອງ ກາຍມາຈັ່ງຊີ້ກໍເລີຍແວ່ເນາະ ແວ່ຂຶ້ນມາກໍເລີຍຊິແວ່ຖ່າຍຄລິບໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມ. ນີ້ແມ່ນເຮືອນຄົວເພິ່ນ ນີ້ແມ່ນເຮືອນຄົວເພິ່ນພີ່ນ້ອງ. ແລ້ວກໍນີ້ແມ່ນບ້ານເນາະ ບ້ານທີ່ເພິ່ນຢູ່ເພິ່ນອາໄສ. ເບິ່ງເສົາບ້ານເຂົາ ໂອ້ ພີ່ນ້ອງເອີຍ ເສົາບ້ານເພິ່ນເຮັດເອົາໄມ້ຄ້ຳຈັ່ງຊີ້ແຫຼະ. ອັນນີ້ນະເປັນບ້ານຫຼັງເກົ່າ ແຕ່ເຂົາເຈົ້າມ້າງອອກແລ້ວ ເຂົາເຈົ້າເຮັດຫຼັງໃໝ່ຢູ່ນີ້ ສັງກະສີໃໝ່ ຫຼັງໃໝ່. ໂອ້ ພີ່ນ້ອງເອີຍ ເປັດໄກ່ຮ້ອງແຊວໆຢູ່. ເສຍດາຍແຕ່ວ່າເຮົາມາບໍ່ພໍ້ຜູ້ຄົນ. ຊ່ວງນີ້ຊາວບ້ານເຂົາເຈົ້າບໍ່ຢູ່ ແຕ່ວ່າເຮົາເຄີຍມາແຫຼະເຂດນີ້ແຕ່ກ່ອນ ແຕ່ວ່າເຂົາເຈົ້າເລີ່ມເຮັດໃໝ່. ອັນນັ້ນກໍເຮືອນຄົວ ເຮືອນຄົວເພິ່ນ. ພຸ້ນ ເຮືອນຫຼັງນັ້ນພຸ້ນ ເຄີຍມາເນາະ ແຕ່ວ່າເພິ່ນຈະບໍ່ຢູ່ເບິດ ໄປໄຮ່ໄປສວນເບິດນະ. ຫຼັງນີ້ເຄີຍມາເລີຍພີ່ນ້ອງເອີຍ ເຄີຍມາຫຼັງນີ້ ຕອນນັ້ນມາຫາແມ່ເພິ່ນຢູ່ນີ້ ຕອນນັ້ນມາຫາແມ່ເພິ່ນຢູ່ນີ້ ແຕ່ວ່າເຮົາຈະບໍ່ພໍ້ເພິ່ນມື້ນີ້. ເພິ່ນຂຶ້ນໄປໄຮ່ໄປອັນນີ້ສວນກ່ອນເລີຍ. ອັນນີ້ກໍເປັນບ້ານເດີຄັບ ເປັນບ້ານຫຼືເຮືອນເນາະ ເຮືອນມີຄົນຢູ່ເດ້ນີ້ເນາະ. ຈະກາຍເປັນໝູ່ບ້ານເລັກໆຢູ່ເທິງດອຍ ເຂົາເຈົ້າສານເອົາຜ້າກະແຕອັນນີ້ເຮັດ ເປັນໝູ່ບ້ານເລັກໆຢູ່ເທິງດອຍ. ກໍຈະປະມານນີ້ແຫຼະພີ່ນ້ອງ ຢູ່ເຂດນອກ ບ້ານເຂົາ ເຮືອນເຂົາ. ເສຍດາຍແຕ່ເຮົາມານີ້ບໍ່ພໍ້ພີ່ນ້ອງເພິ່ນ. ດຽວເຮົາຊິເດີນທາງໄປຕໍ່ຄັບພີ່ນ້ອງ ເພາະວ່າກຳລັງຊິຂຶ້ນມາເນາະ ແລ້ວຈາກວຽກເຮົາກໍດົນເຕີບພີ່ນ້ອງເອີຍ. ພຸ້ນເດ ເຫັນບໍ່ ຢູ່ຫຼັງພູນະ ມີບ້ານຄືກັນເດ້ ເຂົາເຈົ້າເຮັດນະ ເຫັນບໍ່ນີ້ ນີ້ເນາະ. ນີ້ກໍເປັນບ້ານເດ້ພີ່ນ້ອງ ບ້ານຂອງຊາວດອຍຊາວເຂົາ ເພິ່ນເຮັດຢູ່ເທິງພູ. ຊ່ວງນີ້ຈະມືດມົວໄປເບິດທຸກໝ່ອງທຸກບ່ອນນະ ເພາະວ່າເຂົາເຈົ້າຈູດປ່າແດ່ທາງນີ້. ດຽວຊິເດີນທາງຕໍ່ໄປ. ອັນນີ້ຄືເຂົາເຈົ້າຖາງ ແລະ ເຂົາເຈົ້າຈູດ ຊິເຮັດເປັນບ່ອນປູກເຂົ້າເນາະ ຫຼືວ່າປູກເຂົ້າໄຮ່ ຫຼືວ່າທຳໄຮ່ທຳນາເນາະ. ຖ້າທາງບ້ານເຮົາ ດິນພຽງ ພູພຽງ ເຂົາເຈົ້າຈະ ບ້ານເຮົາເຮັດໄຮ່ເຮັດນາ ແຕ່ວ່າທາງບ້ານເພິ່ນນະ ຈະເຮັດໄຮ່ເນາະ ສັກເຂົ້າຢູ່ເທິງນີ້ແຫຼະພີ່ນ້ອງເອີຍ. ເຂດພີ່ນ້ອງຊາວບ້ານເຂດພູດອຍເພິ່ນເນາະ. ນີ້ແຫຼະທີ່ສາເຫດຄວັນອີ່ຫຍັງລະ ຄວັນໄຟ ໝອກໄຟນີ້ ເຂົາເຈົ້າຈູດ. ໂອ້ ຕອນຈູດນີ້ຄືຊິເປັນຕາຢ້ານອີ່ຫຼີແຫຼະ ເພາະວ່າເຂົາຈູດມາສ່ວນຫຼາຍ. ໂອ້ ເບິ່ງໄໝ້ເບິດຮອດຢູ່ເທິງພຸ້ນແຫຼະ ພີ່ນ້ອງເອີຍ. ເພາະວ່າຊາວບ້ານເຂດນີ້ແມ່ນເຂົາເຈົ້າໃຊ້ຊີວິດແບບອີ່ຫຍັງລະ ເຂົາເອີ້ນ ຊາວບ້ານແບບດັ້ງເດີມນະ ເຂົາເຈົ້າໃຊ້ຊີວິດກະຄືເຮັດສວນ ແລະກະປູກເຂົ້ານີ້ແມ່ນປູກເຂົ້າໄຮ່ ສັກເຂົ້າໄຮ່ເນາະ ຢູ່ເຂດນີ້. ຈະບໍ່ຄ່ອຍມີຜູ້ຄົນນະເດີນທາງຊ່ວງນີ້ ເພາະວ່າເຂົາເຈົ້າຄຸມວຽກງານແດ່ ແລະກະບາງຄົນກະໄປເຮັດວຽກເຮັດງານຫາເງິນ. ຈະບໍ່ຄ່ອຍມີຜູ້ຄົນນະພີ່ນ້ອງເອີຍ ເພາະວ່າເປັນຊ່ວງທີ່ເຂົາເຈົ້າມີວຽກມີງານຂຶ້ນໄປອະນາໄມຢູ່ເທິງອັນນີ້ເບິດ ເທິງໄຮ່ເທິງສວນເບິດ. ທາງຂ້າງນີ້ມີແມ່ນ້ຳເດ້ພີ່ນ້ອງ ມີລຳຫ້ວຍເນາະ ທາງນີ້ມີລຳຫ້ວຍ ແລ້ວຈະມີບ້ານຊາວບ້ານ ຫຼືວ່າເຮືອນຂອງຊາວບ້ານທີ່ມາຕັ້ງຢູ່ນີ້ ມາເຮັດໄຮ່ເຮັດສວນເຮັດນານີ້ແຫຼະ ເພາະວ່າຊາວບ້ານທາງນີ້ເພິ່ນໃຊ້ຊີວິດແບບອາໄສຢູ່ກັບທຳມະຊາດ ຢູ່ຕາມປ່າຕາມດົງ ຕາມພູເຂົາເນາະ. ທາງນັ້ນກໍມີເຮືອນເດ້. ເຮືອນຂອງຊາວບ້ານ ເພິ່ນມາອາໄສຢູ່ທາງເຂດນີ້ ແລ້ວກະເສັ້ນທາງນີ້ກໍແມ່ນຂຶ້ນໄປຮອດເຂດພູດອຍພຸ້ນແຫຼະພີ່ນ້ອງເອີຍ. ນີ້ກະເຮືອນຂອງພີ່ນ້ອງເພິ່ນ. ເຂດນີ້ມີສີ່ຫຼັງຄາບ້ານເນາະ ສີ່ຫຼັງຄາບ້ານ ແລ້ວກະຊິເຂົ້າໄປໃນອີກ ເຂົ້າໄປໃນພຸ້ນກະຊິມີອີກເນາະພີ່ນ້ອງ ຊິມີອີກ. ກໍນ້ຳນີ້ຖືວ່າໄຫຼຕະຫຼອດປີເລີຍນະ ເຂົາເຈົ້າຕັກນ້ຳກິນນ້ຳໃຊ້ກໍແມ່ນຢູ່ລຳຫ້ວຍນີ້ແຫຼະເນາະ. ອັນນີ້ຄືລົດເຂົາເຈົ້າຜ່ານໄປຜ່ານມາຈາກເຂດພູດອຍລົງມາທີ່ຕົວເມືອງເນາະ ກໍຈະປະມານນີ້ພີ່ນ້ອງເອີຍ. ຄືຢ່າງພີ່ນ້ອງໄດ້ເຫັນແຖວເທິງນີ້ ໂອ້ ພີ່ນ້ອງເອີຍ ເຂົາເຈົ້າກຳລັງຖາງປ່າເນາະ ຖາງປ່າຊິເຮັດໄຮ່ ແລ້ວກໍຍັງຊິຖາງໄປເລື້ອຍໆ ເຂົາເຈົ້າຊິຈູດ ຖາງແລ້ວເຂົາເຈົ້າຊິຈູດນະ ຄືກັບທາງນີ້ຄືກັນນະ. ປຸ ອັນນີ້ຄືຕອນເຊົ້າ 8 ໂມງ ຈະປະມານນີ້ແຫຼະ ຢູ່ເຂດນອກ. ແລ້ວກໍມີເຮືອນຊາວບ້ານອີກທາງພຸ້ນເນາະ ເຂົາເຈົ້າເຮັດຢູ່ຕາມແຈປ່າ. ຕາມພູ ເຂົາເຈົ້າເຮັດປະມານນີ້ພີ່ນ້ອງເອີຍ. ນັບເປັນວ່າວິວທຳມະຊາດກໍສວຍງາມພີ່ນ້ອງເອີຍເນາະ. ຢູ່ພຸ້ນກໍມີເຮືອນຫຼັງໜຶ່ງເຂົາເຈົ້າຢູ່ນະພີ່ນ້ອງ ດຽວຊິຊູມໃຫ້ເບິ່ງເດີ. ນີ້ ມີບ້ານຫຼັງໜຶ່ງຢູ່ ປູກເຂົ້າ ແລ້ວກະມີແມ່ນ້ຳໄຫຼຜ່ານຕະຫຼອດເລີຍພີ່ນ້ອງເອີຍ. ນີ້ ຄືທາງນີ້ມີລົດເຂົາເຈົ້າ ລົດຮຸນໄດນະ ເຂົາເຈົ້າມາຊື້ມັນຕົ້ນ ຫຼືວ່າມາຊື້ມັນສຳປະຫຼັງນະພີ່ນ້ອງເອີຍ ຢູ່ເຂດພູດອຍ. ມີນ້ຳໄຫຼຕະຫຼອດປີເລີຍພີ່ນ້ອງ ທາງເຂດນີ້. ແລະນີ້ກໍຄືທີ່ພັກຂອງຊາວບ້ານເພິ່ນ. ມັນເປັນເຫວເລິກເດ້ພີ່ນ້ອງ. ສຽງສັດປ່າ ສຽງທຳມະຊາດ. ພຸ້ນແຫຼະຈຸດທີ່ເຮົາຂຶ້ນມາ. ໂອ້ ຈະລົງມາ ໂອ້ ຈຸດທີ່ເຮົາຂຶ້ນມາ ວ້າວ ລົງໄປ. ຊ່ວງນີ້ພູຜາປ່າໄມ້ກໍຈະປະມານນີ້ແຫຼະ. ສຽງສັດປ່າແຊວໆ ພີ່ນ້ອງເອີຍ. ພຸ້ນແຫຼະ ຢູ່ເທິງພຸ້ນ ຂຶ້ນມາແລ້ວກໍ ມັນເປັນພູທີ່ສູງນະ ຂຶ້ນມາຢູ່ຈາກເທິງແລ້ວ ເຮົາແນມລົງລຸ່ມນີ້ເຫັນເບິດພີ່ນ້ອງເອີຍ. ພຸ້ນແຫຼະ ຈຸດທີ່ເຮົາລົງໝ່ອງຕ່ຳໆຢູ່ພຸ້ນ. ອັນນີ້ກໍຄືຮ່ອງນ້ຳເນາະ ສາຍນ້ຳ ອັນນີ້ ແຖວນີ້. ເຮົາກໍຊິໄປຕໍ່. ນັ້ນແຫຼະຄືທາງທີ່ເຮົາບືນຂຶ້ນມານີ້. ທ່ຽວຍາມໃດມາຍາມໃດກໍ ໂອ້ໂຫ ພີ່ນ້ອງເອີຍ ແນມເສັ້ນທາງ ຂຶ້ນມາແຕ່ພຸ້ນ ແລ້ວກໍກ່ຽວມານີ້ ກ່ຽວມານີ້ ແລ້ວກໍຂຶ້ນມາຮອດພີ້. ໂອ້ ຂຶ້ນເກຍໜຶ່ງຕະຫຼອດເດ້ພີ່ນ້ອງ ກວ່າຊິຂຶ້ນມາຮອດນີ້. ເຫັນບໍ່ ເຂົາເຈົ້າກຳລັງບືນຂຶ້ນມາ. ໂອ້ ໄກ່ປ່າຢູ່ແຖວນະ ສະອອນພີ່ນ້ອງເອີຍ. ມາທາງພີ້ ໂອ້ ເຂດພູນີ້ ສຽງນົກສຽງໄກ່ນີ້ຫຼາຍແຮງ. ຢູ່ເຂດບ້ານເພິ່ນມີຮອດລີງຮອດອັນນີ້ເດ້ ແຕ່ວ່າຂ້າມພູໜ້ອຍນີ້ໄປນີ້ຈະມີຊ້າງອີກ. ລົດຕັ້ງແຕ່ສະໄໝ ຄາວສະໄໝສົງຄາມ ແຕ່ຄາວສະໄໝສົງຄາມແຕ່ກ່ອນພຸ້ນແຫຼະພີ່ນ້ອງເອີຍ. ນີ້ໄດ້ມາອີກເທື່ອໜຶ່ງ ຖ່າຍມາຝາກພີ່ຝາກນ້ອງອີກເທື່ອໜຶ່ງ ລະຫວ່າງການເດີນທາງ. ຖືວ່າສະພາບນີ້ກໍຈະປະມານນີ້. ເຂົາເຈົ້າຈັດເປັນສະຖານທີ່ທ່ອງທ່ຽວ ຖ່າຍຮູບຖ່າຍຫຍັງໄດ້ຢູ່ນີ້. ຖ່າຍຮູບຖ່າຍຫຍັງໄດ້ ແຕ່ວ່າບໍ່ຮູ້ວ່າລຸ້ນໃດດອກລົດນັ້ນນີ້. ມັນກໍບໍ່ຮູ້ ເຄີຍຜ່ານມາຫຼາຍເທື່ອຢູ່ພີ່ນ້ອງ ບໍ່ຮູ້ວ່າລົດລຸ້ນໃດ ສະໄໝໃດທີ່ເພິ່ນເຮັດມາເນາະ. ແຄມທາງເລີຍນະບ່ອນນີ້ ເພາະວ່າທາງນີ້ມັນຊິຂຶ້ນຈາກຕົວເມືອງຂຶ້ນໄປທາງເຂດພູດອຍເນາະ ເຂດພູດອຍ ເຂດຊົນນະບົດບົນດອຍ ແລະ ທາງໜ້າທາງພຸ້ນກໍຄືອັນນ່າ ມີໜ້າເຂື່ອນ ມີໜ້ານ້ຳ ນ້ຳເຂື່ອນ ພີ່ນ້ອງເອີຍ ກໍຈະປະມານນີ້. ໂອ້ ເຫັນໄກໆເດີ ປະມານນີ້ແຫຼະ. ຫຼາຍປີພໍສົມຄວນນະ.